ດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດຕອນທ່ຽງໆ ທີ່ເດີ່ນພະທາດຫຼວງເນາະ. ຕອນນີ້ເຮົາຢູ່ທາງຂ້າງເດີ່ນທາດຫຼວງ. ມື້ນີ້ກະຖືວ່າເປັນມື້ທີສີ່ເນາະ ຂອງງານນະມັດສະການພະທາດຫຼວງ. ມື້ນີ້ກະຊິພາທຸກຄົນມາເບິ່ງການແຫ່ປາສາດເຜິ້ງເນາະທຸກຄົນ. ພາທຸກຄົນມາເບິ່ງການແຫ່ປາສາດເຜິ້ງ. ອັນນີ້ແມ່ບັງ ນີ້ເປັນບັນຍາກາດ ເມືອງໄຊບູລີ ຈາກພີ່ນ້ອງ ຕອນນີ້ 1 ໂມງ 1 ໂມງເຄິ່ງເນາະທຸກຄົນ 1 ໂມງເຄິ່ງ. ພາທຸກຄົນມາເບິ່ງບັນຍາກາດຍາມກາງເວັນເນາະ. ມື້ນີ້ເປັນມື້ແຫ່ປາສາດເຜິ້ງ. ດຽວຍ່າງມາເບິ່ງບັນຍາກາດເນາະ. ພາທຸກຄົນມາເບິ່ງບັນຍາກາດແຈ້ງໆ ມື້ນີ້. ສົ່ງໂຕ 40 ພັນ 35 ພັນ. ມີຫຼາຍບູດເນາະ ຢູ່ບ່ອນນີ້ກະ. ດຽວພາໄປເບິ່ງການແຕ່ງເຄື່ອງເນາະ ການນຸ່ງເຄື່ອງຂອງພີ່ນ້ອງຊາວລາວເນາະ. ເຂົາເຈົ້າຈະແຕ່ງຊຸດແຕ່ລະຊົນເຜົ່າ. ມື້ນີ້ພາມາເບິ່ງງານວັດທະນະທຳເນາະ ເອກະລັກສິລະປະວັດທະນະທຳລາວມື້ນີ້. ຝາກເຖິງພີ່ນ້ອງທີ່ຢູ່ທາງຕ່າງປະເທດເນາະ ທີ່ວ່າບໍ່ໄດ້ມາຮ່ວມງານ ກະເບິ່ງຜ່ານຈໍໂທລະສັບ ເບິ່ງຜ່ານຈໍໂທລະທັດເນາະ ທີ່ເຮົາຖ່າຍທອດໃຫ້ທຸກຄົນໄດ້ເບິ່ງຜ່ານຄລິບຊ່ອງຂອງເຮົາ ແມນໄຊບ່າວລາວເນາະທຸກຄົນ. ມາເບິ່ງກັນບັນຍາກາດໃນມື້ນີ້ ຄວາມມ່ວນຊື່ນ ຄວາມເປັນວັດທະນະທຳຂອງລາວເນາະ ທີ່ໄດ້ມີການຈັດມາກັນແຕ່ລະປີ. ດຽວມາເບິ່ງກັນທຸກຄົນ. ຕອນນີ້ກໍກຳລັງຕັ້ງຂະບວນເນາະ ມີການແຫ່ ມາເບິ່ງກັນ. ເຮັດໃຫ້ທ່ານຮັບຊາບຂ່າວສານ ຕອນນີ້ເພິ່ນຕັ້ງຂະບວນກຳລັງຊິແຫ່ເນາະ ມາເບິ່ງກັນ. 1,360,000 ກີບ ສາທຸອະນຸໂມທະນາເດີ ໂຮງຮຽນກັນທະລັດເດີ ປີໜ້າຟ້າໃໝ່ໃຫ້ມັນໄດ້ຫຼາຍກວ່າເກົ່າ ໃຫ້ມັນໄດ້ສາມ ອາກາດປະມານ 30 32 33 ອົງສາທຸກຄົນ ພໍດີຢູ່ເນາະ ບໍ່ຮ້ອນ. ດຽວເບິ່ງຂະບວນແຫ່ເນາະ ລົດກັບໄປກັບມາຢູ່. ບ່າວແມນໄຊກໍຊິຖ້າຊື້ແຕ່ດອກໄມ້ເນາະ ເຂົ້າໄປບູຊານຳເພິ່ນ ແຕ່ວ່າບໍ່ໄດ້ຖືຂັນໝາກເບັງ ເພາະວ່າຢາກຖືກ້ອງແດ່. ສາທຸອະນຸໂມທະນາຈະເລີນພອນ ຂອບໃຈເດີພໍ່ຄຳເກີດເດີ ມື້ນີ້ຜ່ານໄປແສນ ມື້ອື່ນມາຜ່ານອີກ 200,000 ເດີພໍ່ຄຳເກີດເດີ ສາທຸອະນຸໂມທະນາ ສາທຸອະນຸໂມທະນາ ພໍ່ອອກ ພໍ່ອອກ ມີຄົນກໍຫຼາຍສົມຄວນເນາະ ທີ່ມາຖ້າແຫ່. ນັ້ນຊຸດສີສົ້ມຈະເປັນຂະບວນຂອງນັກເຕະບານນ້ອຍເນາະ ທີ່ໄປຂວາຂັນຫຼາຍໆປະເທດມາ. ນີ້ເນາະ ຕອນນີ້ຂະບວນຂອງການແຫ່ປາສາດເຜິ້ງມາແລ້ວທຸກຄົນ ກະແຫ່ມາໂດຍນຳໜ້າພາທາງໂດຍຄູບາອາຈານເນາະ. ການແຫ່ມາແລ້ວ. ຜິ້ງກໍມາແລ້ວ. ນີ້ເນາະ ຕອນນີ້ປາສາດເຜິ້ງມາແລ້ວທຸກຄົນ. ນີ້ປາສາດເຜິ້ງເນາະ ທີ່ຈະເອົາເຂົ້າໄປແຫ່ຢູ່ໃນທາດຫຼວງ ຈະແຫ່ອ້ອມທາດຫຼວງ. ຊິມີຂະບວນນ້ອງໆນັກຮຽນ ການຕົບແຕ່ງຊຸດປະຈຳຫຼາຍໆເຜົ່າຂອງຊາວລາວເນາະ. ປີນີ້ກໍມີຫຼາກຫຼາຍສິລະປະ. ເນາະ ຖືວ່າເພິ່ນຂະຫຍາຍແຖວອອກ ຕອນນີ້ຂະບວນຍາວອອກມາເນາະ ຖືວ່າຍາວເລີຍ. ຖືວ່າເປັນປີແລກເນາະ ທີ່ບ່າວແມນໄຊໄດ້ເຂົ້າມາເບິ່ງການແຫ່ປາສາດເຜິ້ງ. ແຕ່ລະປີຖືວ່າອາກາດມັນຮ້ອນຫຼາຍ ຖືວ່າປີນີ້ອາກາດບໍ່ຮ້ອນ ຖືວ່າຈົບງາມເນາະປີນີ້ ຖືວ່າເໝາະສົມ ແລ້ວກະຄ່ອນຂ້າງວ່າເປັນໂອກາດດີຫຼາຍປີນີ້ ຖືວ່າຟ້າຝົນເປັນໃຈເລີຍ ໃນການຈັດງານບຸນທາດຫຼວງປີນີ້ ຫຼາຍໆຢ່າງ. ກໍມີຫຼາຍພາກສ່ວນເນາະທີ່ເຂົ້າຮ່ວມ ກໍ ຊິມີເປັນບໍລິສັດ ແລ້ວກະເປັນຫຼາຍໆອົງກອນເນາະ ເຂົາເຈົ້າກະຊິນຸ່ງເຄື່ອງເປັນເອກະລັກຂອງແຕ່ລະອົງກອນ ແລ້ວກະແຕ່ລະຊົນເຜົ່າເນາະ ທີ່ສະແດງອອກເຖິງຮີດຄອງປະເພນີວັດທະນະທຳ ແລະກະລັກສະນະຂອງຄົນລາວເນາະ ລັກສະນະຂອງການນຸ່ງຖື ລັກສະນະຂອງວັດທະນະທຳ. ກະຊິມີປ້າຍຊື່ບໍລິສັດ ຊື່ຂະບວນຕ່າງໆເນາະທຸກຄົນເນາະ ເປັນແຖວຍາວເລີຍ ມີທັງບໍລິສັດຕ່າງໆເນາະ ກໍບໍ່ຮູ້ເປັນແນວໃດ. ອ້າວ ຂະບວນຖືວ່າເລີ່ມຊິສຸດຂະບວນແລ້ວເນາະ ສຸດຢູ່ຂະບວນນີ້ ດຽວເຮົາຊິຍ່າງເຂົ້າໄປຂ້າງໃນ. ດຽວຍ່າງເຂົ້າໄປເບິ່ງບັນຍາກາດທຸກຄົນ ຂອງແຕ່ລະຂະບວນ ແລ້ວກະມາເບິ່ງມວນຊົນຕ່າງໆເນາະ ທີ່ເຂົາເຈົ້າເຂົ້າມາຮ່ວມ ມີບັນຍາກາດເປັນຈັ່ງໃດ ດຽວຍ່າງເຂົ້າໄປເບິ່ງເນາະ. ອັນນີ້ເຂົາກະຊິຍ່າງເຂົ້າໄປໃນທາດຫຼວງເນາະ ແຕ່ເຮົາກະຊິຍ່າງເຂົ້າໄປເທົ່າທີ່ຈະໄປໄດ້ເນາະ ເຂົາໜ້າຈະບໍ່ໃຫ້ເຂົ້າໄປເນາະ ເພາະວ່າແຕ່ຂະບວນນີ້ກະຖືວ່າຫຼາຍຮ້ອຍຊີວິດເນາະ ໜ້າຈະພັນປາຍກວ່າຊີວິດ ແຕ່ສະເພາະໃນຂະບວນນີ້ເນາະ. ດຽວເຂົ້າໄປເບິ່ງ ຢູ່ນີ້ກະຊິມີຫຼາຍໆຢ່າງເນາະ ມີທາງກູ້ໄພເນາະ ກະກຽມສຳລັບວຽກງານການປ້ອງກັນສຸກເສີນເນາະ ກ່ຽວກັບການເບິ່ງແຍງຄວາມປອດໄພ ຊ່ອຍກັບເຈົ້າໜ້າທີ່ຕ່າງໆ. ດຽວຍ່າງເຂົ້າໄປເບິ່ງເນາະທຸກຄົນ. ໂອ້ ປີນີ້ຖືວ່າບັນຍາກາດດີເລີຍ ອາກາດກະເປັນໃຈ. ໂອ້ ຢູ່ນີ້ເພິ່ນກະມີນ້ຳຢາຍໃຫ້. ຍ່າງເຂົ້າໄປເບິ່ງທຸກຄົນ. ສາທຸອະນຸໂມທະນາຈະເລີນພອນ ຂອບໃຈເດີແມ່ ດຽວຍ່າງເຂົ້າໄປເບິ່ງເນາະ ໄປເບິ່ງທາງໃນ ຮັບແລ້ວ ແມ່ອອກນ້ອຍ ທິບພະວົງ ອະນຸໂມທະນາ ເປັນເມືອງນະຄອນຫຼວງວຽງຈັນ ອະນຸໂມທະນາເປັນປັດໄຈ 100,000 ກີບ ຈະເລີນພອນ ຂອບໃຈເດີແມ່ອອກນ້ອຍ ທິບພະວົງເດີ. ແມ່ແພງວັນ ບ້ານໂນນຫວາຍ ເປັນບ້ານໂນນຫວາຍ ເນາະ. ສອງໂຕລາວຖ່າຍຮູບໃຫ້ກັນ ໜ້າຮັກເນາະ ຜູ້ເຖົ້າຖ່າຍຮູບໃຫ້ກັນນີ້ໜ້າຮັກເດ້. ເນາະ ເພິ່ນກະຊິຍ່າງອ້ອມກົມມະລຽນເນາະ. ໂອ້ ບໍ່ຮູ້ເປັນຫຍັງ ຮູ້ສຶກວ່າຂົນລຸກ ຂົນລຸກເວີຍ ເປັນນຳຕື່ນເຕັ້ນເຫັນຂະບວນນີ້ບໍ ຫຼືຮູ້ສຶກຈັ່ງໃດກໍບໍ່ຮູ້ ເປັນແບບຂົນລຸກ ຂົນລຸກ ຕື່ນເຕັ້ນນະ. ຍ່າງເຂົ້າໄປເບິ່ງ. ຕາມສາຍທາງກໍມີຜູ້ຄົນຖ້າເບິ່ງເນາະ ແຕ່ເຮົາກໍຊິບໍ່ໄດ້ຍ່າງອ້ອມນຳ ພາທຸກຄົນມາເບິ່ງໃກ້ຊິດຢູ່ບ່ອນທາດຫຼວງນີ້ທຸກຄົນ. ເພິ່ນ. ຕ່າງຊາດນຸ່ງຜ້າຂາວມ້າ. ຕອນນີ້ເຂົາເຈົ້າອັດໂຕທາດຫຼວງແລ້ວເນາະ ບໍ່ໃຫ້ເຂົ້າໄປ. ໃນເນາະ ເຂົາເຈົ້າກະຊິຍ່າງອ້ອມຢູ່ຂ້າງນອກເນາະທຸກຄົນ. ກໍມີນັກຂ່າວຈາກຫຼາຍໆສຳນັກເນາະ ຫຼາຍໆຊ່ອງ ແລ້ວກະຊ່ອງຢູທູບຕ່າງໆ ທີ່ເຂົ້າມາເຮັດສາລະຄະດີເນາະ ຕ່າງໆ ຢູ່ໃນນີ້. ແຕ່ທາງໃນຕອນນີ້ເຕັມແລ້ວເນາະ ຢູ່ຂ້າງໃນຂອງພະທາດຫຼວງ. ເຮົາກໍຊິບໍ່ໄດ້ເຂົ້າໄປທຸກຄົນ ພາທຸກຄົນມາເບິ່ງບັນຍາກາດຂ້າງນອກເນາະ. ແລ້ວຖ້າມີຄລິບບາງອັນ ເຮົາກໍຈັ່ງຊິເອົາມາຕັດໃຫ້ທຸກຄົນເບິ່ງນຳຕື່ມເນາະທຸກຄົນ. ກໍຊິມີຢູ່ປະມານນີ້ເດີທຸກຄົນ ສຳລັບບັນຍາກາດການແຫ່ປາສາດເຜິ້ງຢູ່ທີ່ພະທາດຫຼວງວຽງຈັນເນາະ. ຖືວ່າມື້ນີ້ເປັນມື້ທີສີ່ເນາະ ມື້ອື່ນຈະເປັນມື້ສຸດທ້າຍເດີທຸກຄົນ. ຕອນແລງຢ່າລືມມາເບິ່ງມາຊົມມາທ່ຽວກັນເນາະ. ມື້ອື່ນກະຊິເປັນມື້ສຸດທ້າຍລະ ມື້ອື່ນກະຊິເປັນມື້ໃສ່ບາດລະ. ອ້າວ ກະຊິມີຢູ່ປະມານນີ້ເດີທຸກຄົນ. ພົບກັນໃນຄລິບໜ້າທຸກຄົນ. ບາງເທື່ອຕອນແລງກະຊິພາທຸກຄົນມາເບິ່ງອີກເນາະ. ຕອນນີ້ກະຕ້ອງຂໍຂອບໃຈ ແລະກະສະບາຍດີກັນເບິດສູ່ຜູ້ສູ່ຄົນ ທີ່ໃຫ້ການຮັບເບິ່ງຮັບຊົມຄລິບນີ້ຈົນ ຂອງນັກກິລາລຸ້ນເຍົາວະຊົນເນາະ ທີ່ໄດ້ໄປຄວ້າແຊ້ມຢູ່ຕ່າງປະເທດເນາະ ນາຄາເນາະ ນາຄາ FC ບໍ ທີ່ໄປໄດ້ຂັນແຊ້ມໂລກເນາະ ອາຍຸຢູ່ເທົ່າໃດ 12 ບໍ ຢູ່ 8 ປີນີ້ ບໍ່ຈື່. ກໍປະມານນີ້ທຸກຄົນ ກໍຖືວ່າມີຫຼາຍໆຂະບວນທີ່ກຳລັງແຫ່ເຂົ້າມາຕື່ມເນາະ ເພື່ອມາໄຫວ້ ເພື່ອນະມັດສະການພະທາດຫຼວງເນາະ. ການແຫ່ປາສາດເຜິ້ງນີ້ກໍຖືວ່າການນະມັດສະການເນາະ ເປັນການນະມັດສະການພະທາດຫຼວງ. ສຳລັບບັນຍາກາດໃນມື້ນີ້ ແລ້ວກໍໃນຄລິບນີ້ກໍຊິມີຢູ່ປະມານນີ້ເດີທຸກຄົນ. ພາມາເບິ່ງມາຊົມການແຫ່ປາສາດເຜິ້ງ. ຖືວ່າມື້ນີ້ກໍອາກາດດີ ຟ້າຝົນຊົນລະທານເປັນໃຈມື້ນີ້. ກໍຢ່າລືມກົດໄລກົດແຊໃຫ້ກັນແດ່ເດີທຸກຄົນ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ.